Hello everyone, welcome back to my channel ທອງແອແຊ YouTube. ໂອເຄເນາະ, ສຳລັບວິດີໂອນີ້ຈະເປັນການນຳສະເໜີ ຂ້າພະເຈົ້າ ທອງແອ ແດງສະຫວັນ ຈະມານຳສະເໜີກ່ຽວກັບກິດຈະກຳ ຫຼື ການລົງວິດີໂອ ຫຼື ການສ້າງວິດີໂອການຮຽນຮູ້ພາສາອັງກິດ ຢູ່ໃນຊ່ອງນີ້ຊ່ອງດຽວເນາະ. ສຸດທ້າຍກໍຢ່າລືມກົດກະດິ່ງ ແລະ ກົດຕິດຕາມ, ກົດຕິດຕາມກ່ອນເນາະ ແລ້ວຈຶ່ງກົດກະດິ່ງເນາະ ແລະ ຢ່າລືມຄອມເມັນດ້ານລຸ່ມຂອງວິດີໂອ. ອາດຈະໜ້າມັນໜ້ອຍໜຶ່ງເນາະ. It's very hot. ເຊິ່ງຕໍ່ໄປຂ້ອຍຈະມາເລົ່າປະສົບການ ຫຼື ການທີ່ຂ້ອຍໄດ້ຮຽນມາແຕ່ຊັ້ນປະຖົມ ຊັ້ນມັດທະຍົມເນາະ ກໍປະມານ 7-8 ປີເນາະ ຂ້ອຍໄດ້ຮຽນພາສາອັງກິດ ແລ້ວກໍຮຽນໂດຍຕົນເອງ ໂດຍບໍ່ໄປຊອກຮຽນທີ່ແບບທາງນອກ ຫຼື ໃຫ້ເງິນໃຫ້ເຂົາ ມີແຕ່ໄປຮຽນກັບອາຈານ ແລ້ວກໍໄປຮຽນໂດຍຕົນເອງ ກໍຊື້ປຶ້ມມາ ແລ້ວກໍຮຽນທາງອິນເຕີເນັດເປັນສ່ວນຫຼາຍ ທາງອອນລາຍເນາະ. ແຕ່ກໍສ່ວນຫຼາຍກໍຈະຮຽນນຳດິກຊັນນາຣີໄທເນາະ ຈະຊັດເຈນກວ່າ ແລະ ຂ້ອຍໄດ້ຮຽນຮູ້ໄດ້ຫຼາຍຢ່າງທີ່ຂ້ອຍຈະມາແບ່ງໃຫ້ໝູ່ເພື່ອນໄດ້ຮູ້ໃນວິດີໂອນີ້ ປະສົບການທີ່ຂ້ອຍໄດ້ຮຽນມາເນາະ ຕະຫຼອດໄລຍະ 7-8 ປີເນາະ. ເຖິງວ່າວິດີໂອຂອງຂ້ອຍຈະເປັນແນວໃດກະບໍ່ກ່ຽວເນາະ, ພຽງແຕ່ຂ້ອຍໄດ້ສ້າງຄວາມຮູ້ລົງຢູ່ໃນຊ່ອງນີ້ ໃຫ້ທຸກຄົນກົດຕິດຕາມ ແລະ ກົດກະດິ່ງເບິ່ງຂອງຄລິບວິດີໂອຂອງຂ້ອຍໃນແຕ່ລະອາທິດ ທຸກໆ 4 ເຖິງ 5 ວິດີໂອຕໍ່ອາທິດເນາະ ຈະເປັນປະສົບການທີ່ຂ້ອຍໄດ້ຮຽນ ແລະ ຄວາມຮູ້ຂອງຂ້ອຍໄດ້ແຊລົງໃນຊ່ອງນີ້ຊ່ອງດຽວ. ແລະ ຕໍ່ໄປຂ້ອຍກໍຈະພະຍາຍາມອັບໂຫຼດວິດີໂອໃຫ້ຫຼາຍຂຶ້ນ ແລ້ວກໍເອົາລົງເປັນປົກກະຕິເນາະ ຕາມຊ່ອງຢູທູບເຂົາໄດ້ແນະນຳເນາະ. ແລ້ວກໍການຝຶກຢູ່ໜ້າກ້ອງຂອງວິດີໂອເນາະ. ຄລິບຂອງຂ້ອຍຈະມີບາງຄລິບທີ່ຈະມີຍອດວິວ ຫຼື ຍອດການເບິ່ງຫຼາຍ ຮອດພັນກໍມີເນາະ 700-800 ກໍມີ. ແລ້ວກະມັນຈະມີບາງວິດີໂອ ທຸກຄົນເນາະທີ່ສ້າງວິດີໂອຂຶ້ນມາລົງໃນຊ່ອງຢູທູບ ກໍຈະເປັນແບບນີ້ເໝືອນກັນ ຄືກັນເນາະ. ເພາະວ່າຄົນເຮົາກໍມີຈິດໃຈ ຫຼື ຄວາມ ເຂົາເອີ້ນວ່າຄວາມສຳນຶກ ຫຼື ຄວາມຄິດທີ່ແຕກຕ່າງກັນ. ເພາະວ່າເຮົາລົງຄລິບ ຕົວຢ່າງວ່າສອງຄລິບເນາະ, ຄລິບໜຶ່ງຈະມີຍອດການເບິ່ງ ສະແດງວ່າຄລິບນັ້ນມີເນື້ອຫາ ຫຼື ຄວາມທີ່ໜ້າສົນໃຈຢູ່ຄລິບໜຶ່ງ ແລະ ຄລິບທີສອງກໍມີຄືກັນ ແຕ່ວ່າຈະມີສອງ ຫຼື ຫຼາຍຄົນຂຶ້ນໄປ. ໃນນັ້ນຈະມີໜຶ່ງສ່ວນກໍຈະເບິ່ງຄລິບຕົວໜຶ່ງເນາະ, ສອງສ່ວນກໍຈະເບິ່ງຄລິບວິດີໂອຕົວໜຶ່ງ ແລ້ວເຫັນວ່າຄວາມຄິດ ຫຼື ການທີ່ທຸກຄົນໄດ້ຮູ້ ຫຼື ຢາກຮູ້ນັ້ນແຕກຕ່າງກັນເນາະ ແລ້ວກະການຕິດຕາມຄວາມມັກຂອງແຕ່ລະຄົນມີຄວາມແຕກຕ່າງກັນຫຼາຍເນາະ. ເພາະສະນັ້ນ ຂ້ອຍຈະບໍ່ຖອຍ ເພາະວ່າໃນວິດີໂອນີ້ ຫຼື ໃນຊ່ອງນີ້ຈະເປັນການແບ່ງພາສາອັງກິດ. ບາງວິດີໂອກໍຈະມີຍອດການເບິ່ງຫຼາຍ ແລະ ບາງວິດີໂອກໍຈະບໍ່ມີ ແລະ ຂ້ອຍບໍ່ກ່ຽວວ່າຈະມີ ຫຼື ບໍ່ມີ ແຕ່ກໍຕ້ອງໃຫ້ມີ ປາສະຈາກບໍ່ໄດ້ເນາະ ຄວາມຄິດຂອງຄົນເຮົາ ຫຼືວ່າຄວາມຮັກມັກຂອງຄົນເຮົາເນາະ ຈະເປັນການມັກຕະຫຼົກ ມັກການສຶກສາ ຫຼືວ່າການທ່ອງທ່ຽວອື່ນໆເນາະ. ແລະ ອັນນີ້ຈະເປັນ ການມາອັບເດດ ຫຼື ມາເບິ່ງວ່າຊ່ອງຂອງຂ້ອຍມີຍອດຕິດຕາມ 1000 ຄົນເນາະ, ຄົບ 1000 ຄົນແລ້ວ.